ໃຜຢາກເປັນນັກລົງທຶນມີຄຸນນະສົມບັດນີ້ແລ້ວຫຼືບໍ່? ລອງກວດສອບກັບຕົວເອງເບິ່ງວ່າມີແລ້ວຫຼືບໍ່. ຖ້າມີ ຈັ່ງຄິດຈະເປັນນັກລົງທຶນ, ຖ້າບໍ່ມີ ບໍ່ຟ້າວເນາະ. ອັນດັບທີໜຶ່ງກໍຄື ມີລະບຽບວິໄນ, ລະບຽບວິໄນ ທຸກສິ່ງທຸກຢ່າງ, ການຮຽນການຫຍັງກໍຕ້ອງມີລະບຽບວິໄນ, ການເຮັດວຽກ, ການລົງທຶນ ຕ້ອງມີລະບຽບວິໄນເນາະ. ອັນດັບທີສອງກໍຄື ສາມາດຄວບຄຸມອາລົມຂອງຕົວເອງໄດ້, ບໍ່ມີອາລົມຮ້ອນ ຮີບຟ້າວເກີນໄປ ທີ່ຈະເຮັດສິ່ງໃດສິ່ງໜຶ່ງ, ຕ້ອງເຮັດໄປຕາມລະບົບແບບໃຈເຢັນໆ ມີສະຕິ ມີສະມາທິໃນການທີ່ຈະເຮັດສິ່ງໃດສິ່ງໜຶ່ງເນາະ. ອັນດັບທີສອງ. ອັນດັບທີສາມກໍຄື ມີຄວາມອົດທົນເນາະ, ຄວາມອົດທົນກ້າວໄປສູ່ຜົນສຳເລັດນັ້ນເອງເນາະ. ຕ້ອງໄດ້ມີຄວາມອົດທົນເດ້, ບໍ່ແມ່ນເຮັດວຽກມື້ນີ້ຈະສຳເລັດມື້ນີ້ເນາະ, ຕ້ອງໃຊ້ເວລາຍາວນານ, ຕ້ອງອົດທົນເຮັດວຽກເຮັດງານເນາະ. ອັນດັບທີສີ່ກໍຄືຕ້ອງມີແບບແຜນນັ້ນເອງ, ຕ້ອງວາງແຜນເນາະ, ຈະເຮັດອີ່ຫຍັງກ່ອນ, ຈະໄປສະເຕັບແນວໃດກ່ອນ, ຕ້ອງໄດ້ເຮັດອີ່ຫຍັງກ່ອນ ເຮັດອີ່ຫຍັງຫຼັງ, ນີ້ຕ້ອງມີແຜນ, ແຜນເງິນ ແຜນຄົນ ແຜນວັດຖຸນະ ແຜນທຶນນັ້ນເອງເນາະ. ຕ້ອງມີແບບແຜນ. ອັນດັບທີສີ່ເນາະ. ສຳລັບອັນດັບທີຫ້າ ຕ້ອງສາມາດຍອມຮັບຄວາມສ່ຽງໄດ້. ແນ່ນອນ ການລົງທຶນ ບໍ່ວ່າຈະລົງທຶນສິ່ງໃດກໍຕາມເນາະ, ເຮັດທຸລະກິດ ເຮັດວຽກ ເຮັດຫຍັງກໍຕາມ, ຄວາມສ່ຽງມັນມີຢູ່ແລ້ວເນາະ, ຄວາມສ່ຽງ ມີກຳໄລ ມີຂາດທຶນ, ອັນນີ້ເຮົາຕ້ອງຍອມຮັບໄດ້ ຄວາມສ່ຽງເຫຼົ່ານີ້ທີ່ຈະພົບເນາະ. ອັນດັບທີຫ້າ. ອັນດັບທີຫົກ ມັກໃຝ່ໃນການຮຽນຮູ້, ມັນຕ້ອງໄດ້ຮຽນຮູ້ແກ້ໄຂບັນຫາຢູ່ຕະຫຼອດເວລາເນາະ, ຕ້ອງຮຽນຮູ້ຢູ່ຕະຫຼອດເວລາ, ຕ້ອງແກ້ໄຂບັນຫາຢູ່ຕະຫຼອດເວລາ. ນີ້ອັນດັບທີຫົກເນາະ. ສຳລັບອັນດັບທີເຈັດ ຕ້ອງມີແນວຄິດທີ່ເປັນລະບົບ ແລະກໍເຊື່ອໝັ້ນເນາະ. ເອີ້ນວ່າ ໂອ້ ຜູ້ນີ້ວ່າອັນນີ້ລົງທຶນດີ ແລ້ວກໍໄປລົງທຶນຂອງເຂົາ, ອັນນີ້ລົງທຶນດີ ແລ້ວກໍໄປລົງທຶນ, ບໍ່ເຊື່ອໝັ້ນໃນຄວາມຄິດຂອງຕົວເອງ, ບໍ່ເຊື່ອໝັ້ນໃນລະບົບຂອງຕົວເອງນີ້ ໂອກາດທີ່ວ່າຈະສຳເລັດ, ໂອກາດທີ່ວ່າຈະເປັນນັກລົງທຶນນີ້ມັນກໍຍາກເນາະ. ອັນນີ້ຈະເປັນເຈັດຄຸນນະສົມບັດຂອງນັກລົງທຶນ. ຖ້າວ່າມີເຫຼົ່ານີ້ ໂອກາດທີ່ວ່າຈະສາມາດລົງທຶນໄດ້ສຳເລັດກໍມີ, ລອງໄປກວດສອບເບິ່ງເນາະ. ຖ້າວ່າຢາກເປັນນັກລົງທຶນທາງດ້ານການເທຣດ, ເຮົາຄວນມີຄຸນນະສົມບັດອີ່ຫຍັງແດ່? ອັນດັບທີໜຶ່ງ ຄືມີຄວາມຮູ້ພື້ນຖານກ່ຽວກັບການເທຣດ. ເຮົາຕ້ອງເຂົ້າໃຈກ່ອນ ການເທຣດມັນແມ່ນອີ່ຫຍັງ, ເທຣດແນວໃດ, ມີຜົນຕອບແທນແນວໃດ, ນີ້ເຮົາຕ້ອງໄດ້ສຶກສາຮຽນຮູ້. ອັນດັບທີສອງ ຕ້ອງມີຄວາມຮູ້ພື້ນຖານກ່ຽວກັບແທ່ງທຽນ, ການວິເຄາະແທ່ງທຽນ, ແທ່ງສີຂຽວ ສີແດງ ໝາຍເຖິງຫຍັງ, ແຮງຊື້ແຮງຂາຍແນວໃດ, ແນວໂນ້ມຂອງຕະຫຼາດແນວໃດ, ຮູບແບບຂອງແທ່ງທຽນແນວໃດ, ກໍຕ້ອງມີຄວາມຮູ້ເນາະ. ສາມ ກໍຄືຕ້ອງມີຄວາມຮູ້ກ່ຽວກັບການວິເຄາະຂ່າວເດ້ເນາະ, ກໍຕ້ອງມີຊ່ວງຂ່າວ ຈະເປັນຊ່ວງທີ່ກຣາຟນີ້ສະວິງຮຸນແຮງເລີຍ, ອັນນີ້ຕ້ອງມີຄວາມຮູ້ເນາະ. ທີສີ່ ກໍຄືການຄວບຄຸມອາລົມຈິດໃຈ ກໍຄືກັນເນາະ, ຕ້ອງມີການຄວບຄຸມອາລົມຈິດໃຈ, ບໍ່ໃຫ້ຮີບຟ້າວ, ບໍ່ໃຫ້ຮ້ອນເກີນໄປ, ຄວບຄຸມອາລົມຕົວເອງໃຫ້ໄດ້ນະ. ຫົວຮ້ອນນີ້ all in ໄປໝົດເລີຍ. ທີຫ້າ ກໍຕ້ອງມີການບໍລິຫານທຶນໃຫ້ດີ, ຄວາມຮູ້ໃນການບໍລິຫານທຶນນີ້ ຈະເອົາທຶນເທົ່າໃດມາລົງທຶນມາເທຣດ, ຈະເທຣດແນວໃດເນາະ, ອັນນີ້ກໍຕ້ອງມີຕົ້ນທຶນເນາະ, ແລ້ວກໍມີຄວາມຮູ້ໃນການບໍລິຫານທຶນ. ແລະ ຂໍ້ສຳຄັນອີກຂໍ້ໜຶ່ງກໍຄື ຕ້ອງມີລະບົບແບບແຜນໃນການເທຣດນັ້ນເອງນະ, ຈະເທຣດແນວໃດ, ໃຊ້ທຶນເທົ່າໃດ, ໄປຈັກອໍເດີ, ຕັ້ງເປົ້າໄດ້ເທົ່າໃດ, ຕັ້ງເປົ້າເສຍເທົ່າໃດ, ອັນນີ້ກໍຕ້ອງມີຄວາມຮູ້ທາງດ້ານນີ້ເນາະ ກ່ອນທີ່ວ່າເຮົາຈະເປັນນັກເທຣດເນາະ. ບໍ່ວ່າຈະເປັນການເທຣດ ຫຼືວ່າການລົງທຶນໃດໆກໍຕາມ, ສອງສິ່ງທີ່ເຮົາຕ້ອງພົບກໍຄືກຳໄລ ແລະ ຂາດທຶນ. ແນ່ນອນ ຖ້າວ່າເຮົາມີກຳໄລ ເຮົາຈະຮູ້ສຶກດີໃຈ, ຕື່ນເຕັ້ນ, ອາລົມດີ, ມີຄວາມສຸກເນາະ, ອາລົມດີ ມີຄວາມສຸກ, ໄດ້ຮັບຜົນຕອບແທນເຫຼົ່ານັ້ນມາ ກໍອາດຈະເຮັດໃຫ້ເຮົາເພີ່ມຄວາມໂລບໜ້ອຍໜຶ່ງເດ້, ແຕ່ກໍບໍ່ເປັນຫຍັງ, ອັນນີ້ກໍເປັນສິ່ງທີ່ເຮົາໄດ້, ສິ່ງທີ່ເຮົາພົບກໍຄືຄວາມດີໃຈນັ້ນເອງ. ຖ້າວ່າເຮົາເສຍເດ້ ກໍຈະເປັນຈັ່ງໃດ? ແນ່ນອນກໍຈະເສຍເງິນ, ເສຍຕົ້ນທຶນນັ້ນໄປ, ຮູ້ສຶກໂສກເສົ້າ, ຫງອຍເຫງົາ, ທົມທຸກ, ຄິດເສຍໃຈພຸ້ນລະເນາະ, ຂາດຄວາມເຊື່ອໝັ້ນໃນຕົວເອງ. ສິ່ງທີ່ເຮົາຕ້ອງພົບສອງຢ່າງນີ້ແຫຼະເນາະ. ເຮົາຕ້ອງກຽມໃຈໃຫ້ດີເນາະ ວ່າເຮົາຈະມີກຳໄລ ຫຼື ຈະຂາດທຶນ. ຖ້າກຳໄລກໍດີໃຈ, ຖ້າຂາດທຶນກໍເສຍໃຈ. ເພາະສະນັ້ນ ຕ້ອງຄວບຄຸມວາງແຜນໃຫ້ດີກ່ອນທີ່ວ່າຈະເປັນນັກລົງທຶນນີ້ເນາະ. ການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີກ່ອນທີ່ເຮົາຈະລົງທຶນນະ.